ສະບາຍດີ ມື້ນີ້ມີນິທານເລື່ອງໜຶ່ງຈະມາເລົ່າສູ່ຟັງເດີ້. ນິທານເລື່ອງນີ້ມີຊື່ວ່າ ໝາຈອກກັບແບ້. ແຕ່ກີ້ແຕ່ກ່ອນມີໝາຈອກໂຕໜຶ່ງ ມັນຫິວນ້ຳແຮງ ມັນກະເລີຍອອກໄປຊອກຫານ້ຳກິນ. ເມື່ອມັນເດີນທາງໄປໄດ້ໄລຍະໜຶ່ງ ມັນກະພົບກັບນ້ຳສ້າງແຫ່ງໜຶ່ງ. ດ້ວຍຄວາມດີໃຈເນາະ ແລະ ຫິວນ້ຳແຮງ ມັນກະເລີຍບໍ່ລະວັງ ເຮັດໃຫ້ມັນຕົກລົງໄປໃນໜອງ ໃນບໍ່ນ້ຳແຫ່ງນັ້ນ. ມັນພະຍາຍາມໂດດແນວໃດກະໂດດຂຶ້ນບໍ່ໄດ້ ຍ້ອນວ່ານ້ຳຫັ້ນນະເລິກແຮງ. ມັນຢູ່ມາຄາວໜຶ່ງ ພໍດີມີແບ້ໂຕໜຶ່ງເດີນທາງຜ່ານມາ. ແບ້ເຫັນໝາຈອກກະເລີຍເອີ້ນຖາມໃສ່ວ່າ ໝາຈອກເອີຍ ເຈົ້າມາເຮັດຫຍັງຢູ່ໃນນີ້? ໝາຈອກກໍຄິດບຶດໜຶ່ງແລ້ວຕອບແບ້ໄປວ່າ ຂ້ອຍກໍລົງມາກິນນ້ຳຫັ້ນເດ, ນ້ຳໃນນີ້ຫັ້ນນະແຊບຫຼາຍໃດ໋, ເປັນຫຍັງເຈົ້າຄືບໍ່ລົງມາກິນນຳກັນ? ເມື່ອແບ້ໄດ້ຍິນແນວນັ້ນ ກໍຫຼົງເຊື່ອຄຳເວົ້າຂອງໝາຈອກ ແລະ ໂດດລົງໄປໂດຍທີ່ບໍ່ໄດ້ຄິດຫຍັງ. ທັນໃດນັ້ນ ໝາຈອກເຫັນແບ້ໂດດລົງມາແລ້ວ ມັນກໍເລີຍໂດດຢຽບຫຼັງໂຕແບ້ ແລະ ຖີບໂຕເອງຂຶ້ນໄປເທິງ ອອກຈາກນ້ຳສ້າງແຫ່ງນັ້ນໄດ້ທັນທີ. ເມື່ອໝາຈອກໂດດອອກໄປໄດ້ແລ້ວ ມັນກໍເລີຍປິ່ນມາເວົ້າໃຫ້ກັບໂຕແບ້ວ່າ ລາກ່ອນເດີແບ້ເອີຍ, ເທື່ອໜ້ານະ ເຈົ້າບໍ່ຕ້ອງເຊື່ອໃຜງ່າຍໆແບບນີ້ອີກເດີ. ແລ້ວໝາຈອກກໍໜີໄປເນາະ, ແລ່ນໜີໄປປະໃຫ້ແບ້ຢູ່ໃນໜອງ ຢູ່ໃນບໍ່ນ້ຳສ້າງຫັ້ນແຕ່ພຽງໂຕດຽວ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ເຮົາເຮັດຫຍັງກໍແລ້ວແຕ່ ຖ້າວ່າບໍ່ຜ່ານການຄິດຢ່າງດີກ່ອນ ແມ່ນສຸດທ້າຍຈະນຳຄວາມທຸກມາສູ່ໂຕເອງ ຄືກັບໂຕແບ້ ທີ່ວ່າຢູ່ທຸກທໍລະມານຜູ້ດຽວຢູ່ໃນໜອງນ້ຳແຫ່ງນັ້ນເນາະ.